ຊຸມສະໄໝສາມັນເທື່ອທີ 7 ສະພາແຫ່ງຊາດຊຸດທີ 9 ຖືວ່າໄດ້ອັດລົງເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ເຊິ່ງທາງແອດມິນເອງກະໄດ້ເບິ່ງເນື້ອໃນກ່ຽວກັບກອງປະຊຸມໃນຄັ້ງນີ້ ກະເຫັນໄດ້ວ່າມີຫຼາຍໆຢ່າງທີ່ໜ້າສົນໃຈ ບໍ່ວ່າຈະເປັນທັງກ່ຽວກັບທາງດ້ານເສດຖະກິດ, ກ່ຽວກັບສິ່ງທີ່ວ່າມັນເກີດຂຶ້ນຢູ່ໃນປັດຈຸບັນນີ້ ໂດຍສະເພາະແມ່ນໄພເງິນເຟີ້, ສິນຄ້າລາຄາແພງ ແລະກະບັນຫາເຄັ່ງຮ້ອນທີ່ທາງກອງປະຊຸມໄດ້ສະເໜີຕີລາຄາ ແລະກະຈັດຕັ້ງປະຕິບັດ ໂດຍສະເພາະແມ່ນການສະຫຼຸບຜົນງານຂອງກອງປະຊຸມໃນຄັ້ງນີ້ ກະເຮັດໃຫ້ເຮົາໄດ້ຮັບຮູ້ ແລະກະໄດ້ເຫັນໄດ້ຫຼາຍບັນຫາ ຫຼາຍຢ່າງທີ່ເພິ່ນໄດ້ມີການແກ້ໄຂ. ນອກຈາກນັ້ນກະໄດ້ມີການແຕ່ງຕັ້ງໂຍກຍ້າຍທາງຄະນະລັດຖະບານຕ່າງໆ ໄປເຮັດວຽກແຕ່ລະຈຸດລະໝ່ອງ. ສະນັ້ນ ແອດມິນຄິດວ່າ ໝູ່ເຮົາເຈົ້າຂ້ອຍ ປະຊາຊົນລາວເຮົາທຸກຄົນ ຄວນໄດ້ຮັບຮູ້ກ່ຽວກັບກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ໄດ້ດຳເນີນມາເປັນຕັ້ງແຕ່ວັນທີ 10 ມິຖຸນາ ເຖິງວັນທີ 2 ກໍລະກົດ 2024 ແລະກະມາອັດລົງຢ່າງມີຜົນສຳເລັດໃນມື້ນີ້ທ່ານຜູ້ຊົມ. ເຈົ້າ ອີງຕາມຂ່າວສານຈາກທາງປະເທດລາວ ກໍໄດ້ລາຍງານໃຫ້ເຮົາຮູ້ວ່າ ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ຖືວ່າໄດ້ອັດລົງດ້ວຍຜົນສຳເລັດຢ່າງຈົບງາມ ພາຍຫຼັງທີ່ໄດ້ດຳເນີນມາຕັ້ງແຕ່ວັນທີ 10 ມິຖຸນາ ເຖິງວັນທີ 2 ກໍລະກົດ 2024 ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໃຫ້ກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາການນຳຂັ້ນສູງ ພັກລັດ, ຄະນະລັດຖະບານ, ສະມາຊິກສະພາແຫ່ງຊາດ, ພະນັກງານອາວຸໂສບຳນານເຂົ້າຮ່ວມ. ໂອກາດນີ້ ທ່ານ ໄຊສົມພອນ ພົມວິຫານ ໄດ້ກ່າວສຸນທອນພົດປິດກອງປະຊຸມ ໂດຍໄດ້ຍົກໃຫ້ເຫັນຜົນສຳເລັດຕະຫຼອດການດຳເນີນກອງປະຊຸມສະໄໝສາມັນໃນຄັ້ງນີ້, ເຊິ່ງບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງຕ່າງໆ ຖືວ່າໄດ້ສຸມໃສ່ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ໃສ່ເນື້ອໃນຂອງບົດລາຍງານຕ່າງໆຂອງລັດຖະບານ. ຜ່ານການດຳເນີນກອງປະຊຸມ ໄດ້ພິຈາລະນາຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ໄລຍະ 6 ເດືອນຕົ້ນປີ 2024 ແລະກະແຜນການ 6 ເດືອນທ້າຍປີ 2024. ກອງປະຊຸມໄດ້ສະແດງຄວາມຊົມເຊີຍຕໍ່ຄວາມພະຍາຍາມຂອງຄະນະລັດຖະບານ ໃນການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ດ້ວຍການຜັນຂະຫຍາຍແນວທາງນະໂຍບາຍຂອງພັກທີ່ໄດ້ວາງອອກໃນແຕ່ລະໄລຍະ, ໂດຍມີການກຳນົດບັນດາມາດຕະການ, ວິທີການແກ້ໄຂບັນຫາຕ່າງໆ, ກຳນົດບັນດາຄາດໝາຍສູ້ຊົນການຈັດຕັ້ງປະຕິບັດ, ແຕ່ງຕັ້ງຄະນະສະເພາະກິດ ແລະ ວຽກງານອື່ນໆຢ່າງຈິງຈັງ, ເຮັດໃຫ້ເຕີບໂຕທາງດ້ານເສດຖະກິດໃນ 6 ເດືອນຕົ້ນປີ 2024 ຖືວ່າບັນລຸໄດ້ເຖິງ 4.7%, ການເກັບລາຍຮັບເຂົ້າງົບປະມານຂອງລັດມີທ່າອ່ຽງວ່າດີຂຶ້ນ. ສຳລັບກອງປະຊຸມແມ່ນສະເໜີໃຫ້ທາງລັດຖະບານເພີ່ມທະວີຄວາມເອົາໃຈໃສ່ແກ້ໄຂບັນຫາທີ່ທາງສັງຄົມມີຄວາມເປັນຫ່ວງ ເປັນຕົ້ນແມ່ນການແກ້ໄຂບັນຫາເງິນເຟີ້, ອັດຕາແລກປ່ຽນເໜັງຕີງແຮງ, ຄ່າຄອງຊີບສູງຂຶ້ນ, ເຊິ່ງໄດ້ສົ່ງຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ ກໍຄືປະຊາຊົນບັນດາເຜົ່າ. ເພີ່ມທະວີການສົ່ງເສີມການຜະລິດກະສິກຳ ເພື່ອສຸມໃຊ້ພາຍໃນປະເທດ ແລະກະສິນຄ້າສົ່ງອອກ ໂດຍຕິດພັນກັບອຸດສາຫະກຳປຸງແຕ່ງ, ການຜະລິດເປັນກຸ່ມຕາມທ່າແຮງ ແລະກະຕາມແລວເສດຖະກິດ, ແກ້ໄຂໜີ້ສິນໂຄງການລົງທຶນຂອງລັດ, ເພີ່ມທະວີການຄຸ້ມຄອງຂອງໂຄງການລົງທຶນຂອງພາກເອກະຊົນ ໃນການປະຕິບັດພັນທະການຄຸ້ມຄອງສິ່ງແວດລ້ອມ ແລະກະການແກ້ໄຂບັນຫາຜົນກະທົບທາງສັງຄົມຕາມກົດໝາຍຢ່າງເຂັ້ມງວດ. ສຳລັບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະທີ່ຜ່ານມາ, ລັດຖະບານກໍແມ່ນວ່າໄດ້ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງຕົນ ແລະກະຜ່ານການຈັດຕັ້ງປະຕິບັດມາດຕະການທີ່ວາງອອກຈຳນວນໜຶ່ງ ກໍໄດ້ຮັບຜົນສຳເລັດຫຼາຍດ້ານ, ແຕ່ເພື່ອເຮັດໃຫ້ການແກ້ໄຂບັນຫາຢາເສບຕິດໃນຕໍ່ໜ້າມີປະສິດທິຜົນສູງຂຶ້ນນັ້ນ, ສະເໜີໃຫ້ກະຊວງປ້ອງກັນຄວາມສະຫງົບ ປະສານສົມທົບກັບກະຊວງ, ອົງການທີ່ກ່ຽວຂ້ອງ ຄົ້ນຄວ້າການສ້າງ ແລະ ປັບປຸງກົດໝາຍ, ນິຕິກຳກົດໝາຍ, ໂດຍຖືເອົາການແກ້ໄຂບັນຫາຢາເສບຕິດເປັນໜ້າທີ່ຄວາມຮັບຜິດຊອບຂອງທົ່ວປວງຊົນ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດບັນດາໂຄງການລົງທຶນແຮ່ທາດໃນໄລຍະທີ່ຜ່ານມາ ແລະ ະກະກຳນົດແຜນການຈັດຕັ້ງປະຕິບັດວຽກງານດັ່ງກ່າວໃນຕໍ່ໜ້າ ຕິດພັນກັບການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 95/ສພຊ ລົງວັນທີ 18 ກໍລະກົດ 2023 ວ່າດ້ວຍການຮັບຮອງເອົາວິໄສທັດຮອດປີ 2040 ແລະ ຍຸດທະສາດການພັດທະນາແຮ່ທາດຮອດປີ 2030. ເຖິງວ່າໄລຍະທີ່ຜ່ານມາ ລັດຖະບານໄດ້ມີຄວາມພະຍາຍາມໃນການຄຸ້ມຄອງວຽກງານແຮ່ທາດ, ນຳໃຊ້ທ່າແຮງທາງດ້ານແຮ່ທາດຕໍ່ການພັດທະນາເສດຖະກິດຂອງປະເທດເຮົາ, ແຕ່ສັງຄົມຍັງເປັນຫ່ວງຫຼາຍ. ສະນັ້ນ, ກອງປະຊຸມສະເໜີໃຫ້ລັດຖະບານມີມາດຕະການຈັດຕັ້ງປະຕິບັດຕົວຈິງໃຫ້ຈະແຈ້ງ, ມີການຄຸ້ມຄອງ, ຕິດຕາມ, ກວດກາໂຄງການລົງທຶນທາງດ້ານແຮ່ທາດຢ່າງເຄັ່ງຄັດ, ເດັດຂາດ, ຮັບປະກັນໃຫ້ລັດມີຜົນປະໂຫຍດສູງສຸດ, ມີການພັດທະນາທ້ອງຖິ່ນໃຫ້ດີຂຶ້ນກວ່າເກົ່າ. ສະເໜີໃຫ້ຮີບຮ້ອນກວດກາປະເມີນໂຄງການລົງທຶນແຮ່ທາດໃນຮູບແບບປົກກະຕິ ແລະ ຮູບແບບທົດລອງໃຫ້ສອດຄ່ອງກັບກົດໝາຍ ແລະ ຮີບຮ້ອນແກ້ໄຂໂຄງການທີ່ບໍ່ມີປະສິດທິພາບ, ບໍ່ມີປະສິດທິຜົນຢ່າງທັນການເດັດຂາດ, ແກ້ໄຂໂຄງການທີ່ສົ່ງຜົນກະທົບຕໍ່ສິ່ງແວດລ້ອມທຳມະຊາດ ແລະ ສັງຄົມ. ເອົາໃຈໃສ່ຄົ້ນຄວ້າ, ກຳນົດໃຫ້ຊັດເຈນກ່ຽວກັບເຂດສະຫງວນ, ເຂດຫວງຫ້າມ, ເຂດທີ່ອະນຸຍາດໃຫ້ຂຸດຄົ້ນໃຫ້ຖືກຕ້ອງຕາມກົດໝາຍ, ແຜນຍຸດທະສາດການພັດທະນາແຮ່ທາດໃຫ້ສືບຕໍ່ຄົ້ນຄວ້າ, ພິຈາລະນາແຮ່ທາດປະເພດໃດຄວນອະນຸຍາດໃຫ້ສືບຕໍ່ຂຸດຄົ້ນ, ແຮ່ທາດປະເພດໃດຄວນຢຸດ ເປັນຕົ້ນ ແຮ່ຫາຍາກ ແລະ ກະອື່ນໆ. ກອງປະຊຸມກໍໄດ້ພິຈາລະນາຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດບັນດາຄາດໝາຍການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກໃນໄລຍະທີ່ຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ ຕິດພັນກັບການຈັດຕັ້ງປະຕິບັດຂອງມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 82/ສພຊ ລົງວັນທີ 30 ທັນວາ 2022. ກອງປະຊຸມໄດ້ຕີລາຄາສູງຕໍ່ລັດຖະບານທີ່ໄດ້ຕັ້ງໜ້ານຳພາ ຊີ້ນຳການຈັດຕັ້ງປະຕິບັດບັນດາຄາດໝາຍດັ່ງກ່າວ ເປັນຕົ້ນ ຫົກຄາດໝາຍທີ່ໄດ້ຍື່ນແຜນການ, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການແກ້ໄຂຄວາມທຸກຍາກ, ຍົກລະດັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ. ກອງປະຊຸມສະເໜີໃຫ້ມີການແບ່ງຄວາມຮັບຜິດຊອບ, ການຕິດຕາມກວດກາ, ການປະເມີນຜົນ, ປັບປຸງກົນໄກການປະສານງານ, ການແລກປ່ຽນຂໍ້ມູນຂ່າວສານຕໍ່ວຽກງານການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ລະຫວ່າງກະຊວງ ອົງການ ແລະ ລະຫວ່າງສູນກາງທ້ອງຖິ່ນ, ການຄົ້ນຄວ້າຈັດສັນງົບປະມານເຂົ້າໃສ່ວຽກງານດັ່ງກ່າວໃຫ້ສາມາດເຄື່ອນໄຫວໄດ້ຢ່າງຄ່ອງຕົວ, ສາມາດບັນລຸໄດ້ຕາມຄາດໝາຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນເທື່ອລະກ້າວ. ກອງປະຊຸມໄດ້ພິຈາລະນາ ໄດ້ຮັບຮອງເອົາບົດລາຍງານຂອງອົງການກວດສອບແຫ່ງລັດ ກ່ຽວກັບການແກ້ໄຂຜົນການກວດສອບປະຈຳປີ 2022. ກອງປະຊຸມຊົມເຊີຍອົງການກວດສອບແຫ່ງລັດ ໄດ້ກວດສອບເຫັນລາຍຮັບລາຍຈ່າຍເພີ່ມ, ໜີ້ຕ້ອງຮັບເປັນຈຳນວນຫຼວງຫຼາຍ, ແຕ່ການກູ້ຕົວຈິງຖືວ່າຍັງເຮັດໄດ້ໜ້ອຍຫຼາຍ. ຊັກຊ້າ ແລະ ແກ່ຍາວເວລາ ເຮັດໃຫ້ສັງຄົມມີຄວາມເປັນຫ່ວງ, ຂາດຄວາມເຊື່ອໝັ້ນຕໍ່ການບໍລິຫານລັດ, ຂາດຄວາມເຊື່ອໝັ້ນຕໍ່ການບໍລິຫານລັດຂອງພວກເຮົາ. ກອງປະຊຸມສະເໜີໃຫ້ອົງການຄຸ້ມຄອງເປົ້າໝາຍ ແລະ ເປົ້າໝາຍຖືກກວດສອບ ປະສານສົມທົບກັບອົງການກວດສອບແຫ່ງລັດ ວິເຄາະ, ວິໄຈ, ໄຈ້ແຍກລາຍຮັບ, ລາຍຈ່າຍ, ໜີ້ຕ້ອງຮັບ, ການຈ່າຍລ່ວງໜ້າຄັງເງິນແຫ່ງຊາດ ເປັນອັນລະອຽດ, ອັນໃດສາມາດເກັບກູ້ຄືນໄດ້ ແລະ ອັນໃດທີ່ບໍ່ສາມາດເກັບກູ້ຄືນໄດ້ ຫຼື ບໍ່ມີຕົວຕົນແລ້ວ ເພື່ອລາຍງານສະພາແຫ່ງຊາດພິຈາລະນາ. ນອກຈາກນີ້, ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບການເຄື່ອນໄຫວວຽກງານ ແຕ່ກອງປະຊຸມສະໄໝສາມັນເທື່ອທີ 6 ຫາເທື່ອທີ 7 ແລະ ແຜນການຮອດກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9. ກອງປະຊຸມສະແດງຄວາມຊົມເຊີຍຕໍ່ການເອົາໃຈໃສ່ນຳພາຂອງສູນກາງພັກ, ຄະນະປະຈຳສະພາແຫ່ງຊາດ, ຄວາມເປັນເຈົ້າການຂອງອົງການຈັກເສນາທິການຂອງສະພາແຫ່ງຊາດ ກໍຄືບັນດາສະມາຊິກສະພາແຫ່ງຊາດ ໃນການເຄື່ອນໄຫວປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ ໄດ້ຮັບຜົນສຳເລັດຫຼາຍດ້ານ. ເຮັດໃຫ້ບົດລາຍງານຂອງສະພາແຫ່ງຊາດນັບມື້ສູງຂຶ້ນ, ໄດ້ຮັບຄວາມເຊື່ອໝັ້ນຈາກອົງການຈັດຕັ້ງພັກລັດຂັ້ນຕ່າງໆ ແລະ ກະປະຊາຊົນຜູ້ມີສິດເລືອກຕັ້ງນັບມື້ນັບກວ້າງຂວາງ. ກອງປະຊຸມໄດ້ເນັ້ນໜັກຕື່ມຕໍ່ການສ້າງ ແລະ ປັບປຸງກົດໝາຍໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍໃນແຕ່ລະໄລຍະ, ມີການຍົກສູງຄຸນນະພາບໃນການປະຕິບັດສາມພາລະບົດບາດຂອງສະພາແຫ່ງຊາດ ຮ່ວມກັບລັດຖະບານ ເພື່ອແກ້ໄຂບັນຫາເຄັ່ງຮ້ອນຂອງສັງຄົມຢ່າງທັນການ ແລະ ນຳເອົາຜົນສຳເລັດຂອງກອງປະຊຸມສະພາແຫ່ງຊາດໃນຄັ້ງນີ້ໄປເຜີຍແຜ່ໃຫ້ຜູ້ມີສິດເລືອກຕັ້ງທົ່ວປະເທດຮັບຮູ້ ແລະ ເຂົ້າໃຈຢ່າງກວ້າງຂວາງ ເພື່ອເຂົ້າຮ່ວມການຈັດຕັ້ງປະຕິບັດ ແລະ ສ້າງສະຖິຕິເຄົາລົບລັດຖະທຳມະນູນ ແລະ ກົດໝາຍໃຫ້ປາກົດຜົນເປັນຈິງ. ກອງປະຊຸມໄດ້ຮັບຟັງການລາຍງານກ່ຽວກັບການກະກຽມປັບປຸງບາງເນື້ອໃນລັດຖະທຳມະນູນແຫ່ງ ສປປ ລາວ ສະບັບປີ 2015 ໂດຍກົມການເມືອງສູນກາງພັກ ໄດ້ອອກມະຕິແຕ່ງຕັ້ງຄະນະກຳມະການລະດັບຊາດ ການປັບປຸງລັດຖະທຳມະນູນປີ 2015 ມີການສ້າງແຜນການເຄື່ອນໄຫວ, ແຜນດຳເນີນງານ ແລະ ກະແຜນງານ. ການແບ່ງຮັບຄວາມຮັບຜິດຊອບພາຍໃນຄະນະວຽກຈຸດສຸມຂອງການປັບປຸງລັດຖະທຳມະນູນ ເພື່ອສາມາດນຳເຂົ້າພິຈາລະນາ ແລະ ຮັບຮອງໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຕາມຄາດໝາຍ. ກອງປະຊຸມໄດ້ພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍຈຳນວນ 13 ສະບັບ, ໃນນີ້ມີກົດໝາຍສ້າງໃໝ່ສອງສະບັບ ຄື ກົດໝາຍວ່າດ້ວຍຊັບພະຍາກອນທີ່ເປັນຢາ, ກົດໝາຍວ່າດ້ວຍສະຫະກອນ, ສ່ວນກົດໝາຍປັບປຸງ 11 ສະບັບມີຄື ກົດໝາຍວ່າດ້ວຍການສະກັດກັ້ນ ແລະ ຕ້ານເຊື້ອ HIV ພະຍາດເອດ, ກົດໝາຍວ່າດ້ວຍການສົ່ງເສີມການລົງທຶນ, ກົດໝາຍວ່າດ້ວຍການຕ້ານສະກັດກັ້ນການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ, ກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມ, ກົດໝາຍວ່າດ້ວຍການທ່ອງທ່ຽວ, ກົດໝາຍວ່າດ້ວຍອາກອນມູນຄ່າເພີ່ມ, ກົດໝາຍວ່າດ້ວຍການສະກັດກັ້ນ ແລະ ຕ້ານອັກຄີໄພ, ກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງ, ກົດໝາຍວ່າດ້ວຍສະພາແຫ່ງຊາດ, ກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ ແລະ ກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ. ເຊິ່ງບັນດາສະມາຊິກສະພາແຫ່ງຊາດໄດ້ມີການຮັບຮອງດ້ວຍຄະແນນສູງ, ເຊິ່ງຈະກາຍເປັນເຄື່ອງມືໃນການຄຸ້ມຄອງລັດ, ສັງຄົມດ້ວຍກົດໝາຍໃນໄລຍະໃໝ່. ພ້ອມນີ້ກອງປະຊຸມຍັງໄດ້ຮັບຟັງການຊີ້ແຈງຂອງບັນດາສະມາຊິກລັດຖະບານຕໍ່ຄຳຊັກຖາມຂອງສະພາແຫ່ງຊາດ, ໂດຍມີທ່ານນາຍົກລັດຖະມົນຕີ, ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ລັດຖະມົນຕີກະຊວງແຜນການ ແລະ ການລົງທຶນ, ລັດຖະມົນຕີກະຊວງການເງິນ, ຜູ້ວ່າການທະນາຄານແຫ່ງ ສປປ ລາວ, ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ໃນບັນຍາກາດຢ່າງກົງໄປກົງມາ ແລະ ກະສ້າງສັນ ເພື່ອພ້ອມກັນຊອກຫາວິທີແກ້ໄຂບັນດາສິ່ງທ້າທາຍທີ່ ສປປ ລາວ ປະເຊີນໜ້າໃນປັດຈຸບັນ. ປະທານປະເທດແຫ່ງສະຫະພັນປະຊາທິປະໄຕປະຊາຊົນລາວທີ່ເຄົາລົບນັບຖືຢ່າງສູງ, ບັນດາການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກຂອງລັດທີ່ນັບຖື, ທ່ານນາຍົກລັດຖະມົນຕີ, ສະມາຊິກລັດຖະບານທີ່ຮັກແພງທັງຫຼາຍ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ຮັກແພງ, ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ໄດ້ດຳເນີນເລີ່ມແຕ່ວັນທີ 10 ມິຖຸນາ 2024 ມາຮອດມື້ນີ້ ໄດ້ບັນລຸຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ກອງປະຊຸມຕີລາຄາສູງທີ່ສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ຜູ້ແທນກອງປະຊຸມຈາກພາກສ່ວນກ່ຽວຂ້ອງຕ່າງໆ ໄດ້ພ້ອມກັນທຸ່ມເທເຫື່ອແຮງ, ສະຕິປັນຍາ, ເສີມຂະຫຍາຍສິດປະຊາທິປະໄຕເຂົ້າໃນການພິຈາລະນາບັນຫາພື້ນຖານຂອງປະເທດຊາດ ຕາມທີ່ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ, ຊຶ່ງເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມຄົບຄະນະຄັ້ງທີ 8 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເຂົ້າສູ່ວຽກງານຕົວຈິງຂອງອົງການຈັດຕັ້ງພັກ, ອົງການຈັດຕັ້ງລັດ, ໂດຍການອອກເປັນມະຕິຂອງກອງປະຊຸມສະພາແຫ່ງຊາດຈຳນວນ 20 ສະບັບ ເພື່ອເປັນບົດອີງໃນການຈັດຕັ້ງປະຕິບັດ ແນໃສ່ໃຫ້ປະເທດຊາດສືບຕໍ່ມີສະຖານະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຂະຫຍາຍຕົວຕໍ່ເນື່ອງ. ລັດຖະບານກໍໄດ້ມີຄວາມພະຍາຍາມໃນການແກ້ໄຂບັນຫາຄວາມຫຍຸ້ງຍາກທາງການເງິນເທື່ອລະກ້າວ. ອັນທີໜຶ່ງ, ກອງປະຊຸມໄດ້ພິຈາລະນາຮັບຮອງ ເອົາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ ຕິດພັນການຈັດຕັ້ງປະຕິບັດສອງວາລະແຫ່ງຊາດ ໄລຍະ 6 ເດືອນຕົ້ນປີ 2024 ແລະ ແຜນການ 6 ເດືອນຕອນທ້າຍປີ 2024. ກອງປະຊຸມສະແດງຄວາມຊົມເຊີຍຄວາມພະຍາຍາມຂອງລັດຖະບານໃນການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ດ້ວຍການຜັນຂະຫຍາຍແນວທາງນະໂຍບາຍຂອງພັກທີ່ວາງອອກໃນແຕ່ລະໄລຍະ, ໂດຍມີການກຳນົດບັນດາມາດຕະການ, ວິທີການແກ້ໄຂບັນຫາຕ່າງໆ, ກຳນົດບັນດາຄາດໝາຍສູ້ຊົນໃນການຈັດຕັ້ງປະຕິບັດ ແລະ ແຕ່ງຕັ້ງຄະນະສະເພາະກິດ ແລະ ວຽກງານອື່ນຢ່າງຈິງຈັງ, ເຮັດໃຫ້ການເຕີບໂຕທາງດ້ານເສດຖະກິດໃນໄລຍະ 6 ເດືອນຕົ້ນປີ 2024 ສາມາດບັນລຸໄດ້ 4.7 ສ່ວນຮ້ອຍ. ການເກັບລາຍຮັບງົບປະມານແຫ່ງລັດມີທ່າແຮງດີຂຶ້ນກວ່າເກົ່າ. ກອງປະຊຸມສະເໜີລັດຖະບານເພີ່ມທະວີເອົາໃຈໃສ່ແກ້ໄຂບັນຫາທີ່ສັງຄົມມີຄວາມເປັນຫ່ວງເປັນໃຍ ເປັນຕົ້ນ ການແກ້ໄຂບັນຫາເງິນເຟີ້, ອັດຕາແລກປ່ຽນເໜັງຕີງແຮງ, ຄ່າຄອງຊີບສູງຂຶ້ນ, ຊຶ່ງໄດ້ສົ່ງຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ, ກໍຄືປະຊາຊົນບັນດາເຜົ່າ. ເພີ່ມທະວີການສົ່ງເສີມການຜະລິດກະສິກຳເພື່ອຊົມໃຊ້ພາຍໃນ ແລະ ເປັນສິນຄ້າສົ່ງອອກໃຫ້ແຂງແຮງຂຶ້ນຕື່ມອີກ, ໂດຍຕິດພັນກັບອຸດສາຫະກຳປຸງແຕ່ງຜະລິດຕະພັນກຸ່ມຕາມທ່າແຮງ ແລະ ຕາມແລວເສດຖະກິດ. ແກ້ໄຂໜີ້ສິນໂຄງການລົງທຶນຂອງລັດ, ເພີ່ມທະວີການຄຸ້ມຄອງໂຄງການລົງທຶນຂອງພາກເອກະຊົນ ໃນການປະຕິພັນທະ, ການຄຸ້ມຄອງສິ່ງແວດລ້ອມ ແລະ ແກ້ໄຂຜົນກະທົບທາງດ້ານສັງຄົມຕາມກົດໝາຍຢ່າງເຂັ້ມງວດ. ສຳລັບການຈັດຕັ້ງປະຕິບັດວາລະແຫ່ງຊາດ ດ້ວຍການແກ້ໄຂບັນຫາຢາເສບຕິດໃນຜ່ານມາ, ລັດຖະບານໄດ້ມີຄວາມສູງຕໍ່ໜ້າທີ່ການເມືອງຂອງຕົນ ແລະ ຜ່ານການປະຕິບັດມາດຕະການທີ່ວາງອອກຈຳນວນໜຶ່ງກໍໄດ້ຮັບຜົນຫຼາຍດ້ານ. ແຕ່ເພື່ອເຮັດໃຫ້ການແກ້ໄຂບັນຫາຢາເສບຕິດໃນຕໍ່ໜ້າມີການຫັນປ່ຽນທີ່ດີຂຶ້ນກວ່າເກົ່າ, ສະເໜີກະຊວງປ້ອງກັນຄວາມສະຫງົບ ປະສານສົມທົບກັບກະຊວງອົງການກ່ຽວຂ້ອງ ຄົ້ນຄວ້າການສ້າງປັບປຸງກົດໝາຍ, ນິຕິກຳໃຕ້ກົດໝາຍ ໂດຍຖືເອົາການແກ້ໄຂບັນຫາຢາເສບຕິດເປັນໜ້າທີ່ຄວາມຊອບທົ່ວປວງຊົນ. ສອງ, ກອງປະຊຸມໄດ້ພິຈາລະນາຮັບຮອງບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດບັນດາໂຄງການລົງທຶນແຮ່ທາດໃນທີ່ຜ່ານມາ ແລະ ກຳນົດແຜນການຈັດຕັ້ງປະຕິບັດວຽກງານດັ່ງກ່າວໃນຕໍ່ໜ້າ, ໂດຍຕິດພັນການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດສະບັບເລກທີ 95/ສປຊ ລົງວັນທີ 18 ກໍລະກົດ 2023. ວ່າດ້ວຍການຮັບຮອງວິໄສທັດຮອດປີ 2040 ແລະ ຍຸດທະສາດການພັດທະນາແຮ່ທາດຮອດປີ 2030. ເຖິງວ່າໄລຍະຜ່ານມາ ລັດຖະບານໄດ້ມີຄວາມພະຍາຍາມສູງໃນການຄຸ້ມຄອງວຽກງານແຮ່ທາດ, ນຳໃຊ້ທ່າແຮງທາງດ້ານແຮ່ທາດໃນການພັດທະນາເສດຖະກິດຂອງປະເທດເຮົາ, ແຕ່ສັງຄົມຍັງເປັນຫ່ວງຫຼາຍ. ສະນັ້ນ, ກອງປະຊຸມສະເໜີລັດຖະບານມີມາດຕະການຈັດຕັ້ງປະຕິບັດຈິງໃຫ້ຈະແຈ້ງ, ຊັດເຈນ, ໂດຍມີການຄຸ້ມຄອງ, ຕິດຕາມ, ກວດກາໂຄງການລົງທຶນແຮ່ທາດຢ່າງເຄັ່ງຄັດກວ່າເກົ່າ, ເດັດຂາດກວ່າເກົ່າ, ຮັບປະກັນໃຫ້ລັດມີຜົນປະໂຫຍດສູງສຸດ, ມີການພັດທະນາທ້ອງຖິ່ນໃຫ້ດີຂຶ້ນກວ່າເກົ່າ. ສະເໜີໃຫ້ຮີບຮ້ອນກວດກາການປະເມີນຄືນໂຄງການລົງທຶນແຮ່ທາດໃນທຸກຮູບແບບປົກກະຕິ, ຮູບແບບທົດລອງ ໃຫ້ສອດຄ່ອງກັບກົດໝາຍ ແລະ ຮີບຮ້ອນແກ້ໄຂໂຄງການທີ່ບໍ່ມີປະສິດທິພາບ, ບໍ່ມີປະສິດທິຜົນຢ່າງທັນການເດັດຂາດ, ແກ້ໄຂໂຄງການທີ່ສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ, ເອົາໃຈໃສ່ຄົ້ນຄວ້າກຳນົດແຈ້ງໃຫ້ຊັດເຈນ ກ່ຽວກັບເຂດສະຫງວນ, ເຂດຫວງຫ້າມ, ເຂດອະນຸຍາດໃຫ້ຂຸດຄົ້ນໃຫ້ຖືກຕ້ອງຕາມກົດໝາຍ, ແຜນຍຸດທະສາດພັດທະນາແຮ່ທາດ ແລະ ໃຫ້ສືບຕໍ່ຄົ້ນຄວ້າພິຈາລະນາແຮ່ທາດປະເພດໃດຄວນອະນຸຍາດໃຫ້ສືບຕໍ່ຂຸດຄົ້ນ, ແຮ່ທາດປະເພດໃດຄວນຍຸຕິ ເປັນຕົ້ນແຮ່ຫາຍາກ ແລະ ແຮ່ອື່ນໆອີກ. ສາມ, ກອງປະຊຸມໄດ້ພິຈາລະນາຮັບຮອງບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດບັນດາຄາດໝາຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ, ຕິດພັນກັບການປະຕິບັດມະຕິກອງປະຊຸມສະພາແຫ່ງຊາດສະບັບເລກທີ 82/ສປຊ ລົງວັນທີ 30 ທັນວາ 2022. ກອງປະຊຸມຕີລາຄາສູງຕໍ່ລັດຖະບານທີ່ໄດ້ຕັ້ງໜ້ານຳພາຊີ້ນຳການຈັດຕັ້ງປະຕິບັດບັນດາຄາດໝາຍດັ່ງກ່າວ ເປັນຕົ້ນ ຫົກຄາດໝາຍທີ່ລື່ນແຜນການ, ຊຶ່ງເປັນການປະກອບສ່ວນສຳຄັນເຂົ້າໃນການແກ້ໄຂຄວາມທຸກຍາກ ແລະ ຍົກລະດັບຊີວິດຂອງປະຊາຊົນບັນດາເຜົ່າ. ກອງປະຊຸມສະເໜີໃຫ້ມີການແບ່ງຄວາມຮັບຜິດຊອບ, ການຕິດຕາມກວດກາ, ການປະເມີນຜົນ, ປັບປຸງກົນໄກປະສານງານ, ການແລກປ່ຽນຂໍ້ມູນຂ່າວສານຕໍ່ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ລະຫວ່າງກະຊວງອົງການ, ລະຫວ່າງສູນກາງທ້ອງຖິ່ນ, ການຄົ້ນຄວ້າຈັດສັນງົບປະມານເຂົ້າໃສ່ວຽກງານດັ່ງກ່າວ ໃຫ້ສາມາດເຄື່ອນໄຫວຢ່າງຄ່ອງຕົວ ແລະ ສາມາດບັນລຸຕາມຄາດໝາຍພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນເທື່ອລະກ້າວ. ສີ່ ກອງປະຊຸມໄດ້ພິຈາລະນາ ແລະ ຮັບຮອງບົດລາຍງານຂອງການກວດສອບແຫ່ງລັດ ກ່ຽວກັບການແກ້ໄຂຜົນການກວດສອບປະຈຳປີ 2022. ກອງປະຊຸມຊົມເຊີຍຕົງການກວດສອບແຫ່ງລັດ ໄດ້ກວດສອບເຫັນລາຍຮັບລາຍຈ່າຍເພີ່ມ, ໜີ້ຕ້ອງຮັບເປັນຈຳນວນຫຼວງຫຼາຍ, ແຕ່ການເກັບກູ້ຕົວຈິງຍັງເຮັດໄດ້ໜ້ອຍຫຼາຍ, ຊັກຊ້າ ແລະ ແກ່ຍາວ, ເຮັດໃຫ້ສັງຄົມມີຄວາມເປັນຫ່ວງຫຼາຍ, ແຕ່ການເກັບກູ້ຕົວຈິງຍັງເຮັດໄດ້ໜ້ອຍຫຼາຍ, ເປັນຫ່ວງເປັນໃຍຫຼາຍ ແລະ ຂາດຄວາມເຊື່ອໝັ້ນຕໍ່ການບໍລິຫານລັດຂອງພວກເຮົາ. ກອງປະຊຸມສະເໜີອົງການຄຸ້ມຄອງເປົ້າໝາຍ ແລະ ເປົ້າໝາຍຖືກກວດສອບ, ປະສານສົມທົບກັບການກວດສອບແຫ່ງລັດ, ວິເຄາະ, ວິໄຈ, ໄຈ້ແຍກລາຍຮັບລາຍຈ່າຍ, ໜີ້ຕ້ອງຮັບ, ການຈ່າຍເງິນລ່ວງໜ້າຄັງເງິນແຫ່ງຊາດເປັນອັນລະອຽດ, ອັນໃດສາມາດເກັບກູ້ຄືນໄດ້, ອັນໃດບໍ່ສາມາດເກັບກູ້ຄືນໄດ້ ຫຼື ບໍ່ມີຕົວຕົນ ເພື່ອລາຍງານສະພາແຫ່ງຊາດພິຈາລະນາໃນຂັ້ນຕໍ່ໄປ. ຫ້າ ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບການເຄື່ອນໄຫວວຽກງານ ແຕ່ກອງປະຊຸມສະໄໝສາມັນເທື່ອທີ 6 ຫາເທື່ອທີ 7 ແລະ ແຜນການຮອດກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9. ກອງປະຊຸມສະແດງຄວາມຊົມເຊີຍຕໍ່ການໃຊ້ນຳພາຊີ້ນຳຂອງສູນກາງພັກ, ຂອງຄະນະປະຈຳສະພາແຫ່ງຊາດ, ຄວາມເປັນເຈົ້າການຂອງກົງຈັກເສນາທິການຂອງສະພາແຫ່ງຊາດ ກໍຄືບັນດາທ່ານສະມາຊິກສະພາແຫ່ງຊາດ ໃນການເຄື່ອນໄຫວປະຕິບັດພາລະບົດບາດສິດໜ້າທີ່ຂອງສະພາແຫ່ງຊາດ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ ແລະ ໄດ້ຮັບຜົນສຳເລັດຫຼາຍດ້ານ, ເຮັດໃຫ້ບົດບາດຂອງສະພາແຫ່ງຊາດນັບມື້ສູງເດັ່ນຂຶ້ນ, ໄດ້ຮັບຄວາມເຊື່ອໝັ້ນຈາກອົງການຈັດຕັ້ງພັກລັດຂັ້ນຕ່າງໆ ແລະ ຜູ້ມີສິດເລືອກຕັ້ງຢ່າງນັບມື້ນັບກວ້າງຂວາງ. ກອງປະຊຸມເນັ້ນໜັກຕື່ມຕໍ່ການສ້າງປັບປຸງກົດໝາຍ ໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມໂດຍກົດໝາຍໃນແຕ່ລະໄລຍະ, ຍົກສູງຄຸນນະພາບໃນການປະຕິບັດສາມພາລະບົດບາດຂອງສະພາແຫ່ງຊາດ ຮ່ວມກັບລັດຖະບານ ເພື່ອແກ້ໄຂບັນຫາເຄັ່ງຮ້ອນຂອງສັງຄົມຢ່າງທັນການ ແລະ ນຳເອົາຜົນສຳເລັດ ປະຊຸມໄປເຜີຍແຜ່ໃຫ້ຜູ້ມີສິດເລືອກຕັ້ງຮັບຮູ້ຢ່າງກວ້າງຂວາງ ເພື່ອເຂົ້າຮ່ວມການຈັດຕັ້ງປະຕິບັດ, ສ້າງສະຕິເຄົາລົບລັດຖະທຳມະນູນ, ກົດໝາຍໃຫ້ມີໝາກມີຜົນເພີ່ມຂຶ້ນ. ຫົກ ກອງປະຊຸມໄດ້ຮັບຟັງການລາຍງານກ່ຽວກັບການກະກຽມປັບປຸງໃນລັດຖະທຳມະນູນແຫ່ງ ສປປ ລາວ ສະບັບປີ 2015 ໂດຍກົມການເມືອງສູນກາງພັກອອກມະຕິແຕ່ງຕັ້ງຄະນະກຳມະການລະດັບຊາດ ການປັບປຸງລັດຖະທຳມະນູນປີ 2015 ມີແຜນການການເຄື່ອນໄຫວ, ມີແຜນດຳເນີນງານ, ມີແຜນງານການແບ່ງຄວາມຮັບຜິດຊອບພາຍໃນຄະນະ, ວຽກງານຈຸດສຸມຂອງການປັບປຸງລັດຖະທຳມະນູນ ເພື່ອສາມາດນຳເຂົ້າພິຈາລະນາ ແລະ ຮັບຮອງໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຕາມລຳດັບຄາດໝາຍທີ່ໄດ້ວາງໄວ້. ເຈັດ ກອງປະຊຸມໄດ້ພິຈາລະນາຮັບຮອງການສ້າງປັບປຸງກົດໝາຍຈຳນວນ 13 ສະບັບ. ໃນນີ້ ກົດໝາຍສ້າງໃໝ່ລວມມີສອງສະບັບ ຄື ກົດໝາຍວ່າດ້ວຍຊັບພະຍາກອນທີ່ປັບເປັນຢາ, ຮ່າງກົດໝາຍວ່າດ້ວຍສະຫະກອນ. ກົດໝາຍປັບປຸງມີ 11 ສະບັບ ຄືດັ່ງນີ້: ກົດໝາຍວ່າດ້ວຍການສະກັດກັ້ນຕ້ານເຊື້ອ HIV ພະຍາດເອດ, ກົດໝາຍວ່າດ້ວຍການສົ່ງເສີມການລົງທຶນ, ກົດໝາຍວ່າດ້ວຍການຕ້ານສະກັດກັ້ນການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ, ກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມ, ກົດໝາຍວ່າດ້ວຍການທ່ອງທ່ຽວ, ກົດໝາຍວ່າດ້ວຍອາກອນມູນຄ່າເພີ່ມ, ກົດໝາຍວ່າດ້ວຍການສະກັດກັ້ນຕ້ານອັກຄີໄພ, ກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງ, ກົດໝາຍວ່າດ້ວຍສະພາແຫ່ງຊາດ, ກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ ແລະ ກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ, ຊຶ່ງບັນດາທ່ານສະມາຊິກແຫ່ງຊາດຮັບຮອງດ້ວຍຄະແນນສູງ, ຊຶ່ງຈະກາຍເປັນເຄື່ອງມືອັນສຳຄັນໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍໃນໄລຍະຕໍ່ໄປ. ແປດ ກອງປະຊຸມຮັບການຊີ້ແຈງຂອງບັນດາສະມາຊິກລັດຖະບານ ຕໍ່ຄຳຊັກຖາມຂອງສະພາແຫ່ງຊາດ, ໂດຍມີທ່ານນາຍົກລັດຖະມົນຕີ, ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ລັດຖະມົນຕີກະຊວງແຜນການການລົງທຶນ, ລັດຖະມົນຕີກະຊວງການເງິນ, ຜູ້ວ່າການທະນາຄານແຫ່ງ ສປປ ລາວ, ລັດຖະມົນຕີກະຊວງພະລັງງານບໍ່ແຮ່, ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ລັດຖະມົນຕີກະຊວງກະສິກຳການຄ້າ, ລັດຖະມົນຕີກະຊວງຊັບພະຍາກອນທຳມະຊາດສິ່ງແວດລ້ອມ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ລັດຖະມົນຕີກະຊວງແຮງງານ ສະຫວັດດີການສັງຄົມ, ລັດຖະມົນຕີກະຊວງຖະແຫຼງຂ່າວ ທຳທ່ອງທ່ຽວ ໃນ ນບັນຍາກາດທີ່ກົງໄປກົງມາ, ສ້າງສັນ ເພື່ອພ້ອມກັນຊອກຫາວິທີແກ້ໄຂບັນຫາສິ່ງທ້າທາຍຕ່າງໆ ທີ່ພວກເຮົາພວມປະເຊີນໜ້າໃນປັດຈຸບັນນີ້. ເກົ້າ, ກອງປະຊຸມໄດ້ຮັບຟັງຜູ້ຕາງໜ້າຈາກຄະນະປະຈຳສະພາແຫ່ງຊາດ ລາຍງານຜົນການພິຈາລະນາຕົກລົງຂອງກອງປະຊຸມຄະນະປະຈຳສະພາແຫ່ງຊາດສະໄໝວິສາມັນ ເພື່ອລາຍງານກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ກ່ຽວກັບການພິຈາລະນາຍົກຍ້າຍທ່ານປະລິນຍາເອກ ບຸນເຫຼືອ ສິນໄຊວໍລະວົງ ຜູ້ວ່າການທະນາຄານແຫ່ງ ສປປ ລາວ ໄປຮັບໜ້າທີ່ໃໝ່ຢູ່ແຂວງຫຼວງພະບາງ ຕາມຄຳສະເໜີຂອງທ່ານນາຍົກລັດຖະມົນຕີ. ການປັບປຸງບຸກຄະລາກອນໃນສະພາແຫ່ງຊາດ ຄື ໜຶ່ງ, ທ່ານສາດສະດາຈານປະລິນຍາເອກ ຈະເລີນ ເຢຍປາວເຮີ ຮອງປະທານສະພາແຫ່ງຊາດ ບໍ່ຄົບຕຳແໜ່ງກຳມາທິການ. ສອງ, ທ່ານ ກຳແພງ ວິລະພັນ ປະທານກຳມາທິການຍຸຕິທຳ ເປັນປະທານກຳມາທິການກົດໝາຍສະພາແຫ່ງຊາດ. ສາມ, ທ່ານ ນາງ ທຸມມາລີ ວົງພະຈັນ ປະທານກຳມາທິການສັງຄົມ ເປັນປະທານກຳມາທິການຍຸຕິທຳສະພາແຫ່ງຊາດ. ກອງປະຊຸມໄດ້ຄົ້ນຄວ້າພິຈາລະນາຮັບຮອງການເລືອກຕັ້ງເອົາທ່ານ ບຸນຕາ ເທບພະວົງ ຮອງປະທານກຳມາທິການແຜນການການເງິນ ແລະ ກວດສອບ ເປັນກຳມະການຄະນະປະຈຳສະພາແຫ່ງຊາດ ແລະ ການແຕ່ງຕັ້ງເປັນປະທານກຳມາທິການວັດທະນະທຳສັງຄົມສະພາແຫ່ງຊາດ. ບັນດາທ່ານຜູ້ນຳພັກ ແລະ ລັດທີ່ນັບຖື, ບັນດາທ່ານຜູ້ແທນກອງປະຊຸມທີ່ຮັກແພງ, ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ຄັ້ງນີ້ ເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ເຂົ້າສູ່ຊີວິດຕົວຈິງ. ແມ່ນໝາກຜົນແຫ່ງລວມສູນສະຕິປັນຍາ ສິດປະຊາທິປະໄຕ ຄືການຍົກສູງຄວາມຊອບທາງດ້ານການເມືອງຂອງບັນດາທ່ານສະມາຊິກສະພາແຫ່ງຊາດ, ການຕັດສິນໃຈສູງຂອງລັດຖະບານ, ອົງການກ່ຽວຂ້ອງໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ຕົກໄປເທື່ອລະກ້າວ ເພື່ອນຳປະເທດຊາດເຮົາພັດທະນາກ້າວຂຶ້ນຢ່າງໜັກແໜ້ນຂຶ້ນເລື້ອຍໆ. ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ໄດ້ຄວາມສຳເລັດຢ່າງຈົບງາມຄືດັ່ງກ່າວນັ້ນ, ກໍຍັງມີການຊີ້ນຳຢ່າງໃກ້ຊິດຈາກກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຍ້ອນຄວາມຊອບສູງຂອງລັດຖະບານ, ບັນດາກະຊວງອົງການ, ຂະແໜງການກ່ຽວຂ້ອງ ທີ່ໃຫ້ການຮ່ວມມື ແລະ ສະໜັບສະໜູນຢ່າງກວ້າງຂວາງ. ຕາງໜ້າຄະນະປະຈຳສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ ຂໍສະແດງຄວາມຂອບໃຈເປັນຢ່າງສູງມາຍັງກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ທີ່ຍາມໃດກໍໃຫ້ການຊີ້ນຳຢ່າງໃກ້ຊິດຕໍ່ສະພາແຫ່ງຊາດໂດຍຕະຫຼອດມາ. ຂໍສະແດງຄວາມຂອບໃຈເປັນຢ່າງສູງມາຍັງທ່ານເລຂາທິການໃຫຍ່ປະທານປະເທດແຫ່ງ ສປປ ລາວ, ບັນດາທ່ານການນຳຂັ້ນພັກລັດ, ສູນກາງແນວລາວສ້າງຊາດ, ສະຫະພັນອົງການແຫ່ງຊາດລາວ ແລະ ອົງການຈັດຕັ້ງມະຫາຊົນຂັ້ນສູນກາງ ທີ່ໃຫ້ກຽດເຂົ້າຮ່ວມກອງປະຊຸມ. ຂອບໃຈມາຍັງປະຊາຊົນລາວບັນດາເຜົ່າທັງຢູ່ພາຍໃນ, ຊາວລາວຢູ່ຕ່າງປະເທດ ທີ່ໄດ້ຕິດຕາມກອງປະຊຸມພວກເຮົາໃນຄັ້ງນີ້ຢ່າງຈົດຈ່ໍ ແລະ ສົ່ງຄຳເຫັນຜ່ານໂທລະສັບສາຍດ່ວນມາຍັງກອງປະຊຸມຢ່າງຫຼວງຫຼາຍ. ຂໍສະແດງຄວາມຂອບໃຈຕໍ່ທຸກພາກສ່ວນກ່ຽວຂ້ອງທີ່ປະກອບສ່ວນໃນຜົນສຳເລັດລວມຂອງກອງປະຊຸມໃນຄັ້ງນີ້ ເປັນຕົ້ນ ກອງເລຂາກອງປະຊຸມ ຮັບໃຊ້ກອງປະຊຸມສະໄໝສາມັນເທື່ອນີ້ຢ່າງຫ້າວຫັນ ແລະ ມີຄວາມຮັບຜິດຊອບສູງ. ຂໍສະແດງຄວາມຂອບໃຈຕໍ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ທີ່ໄດ້ເອົາໃຈໃສ່ວຽກງານປ້ອງກັນຄວາມສະຫງົບຄວາມປອດໄພໃນກອງປະຊຸມຄັ້ງນີ້. ຂອບໃຈຕໍ່ບັນດາສື່ມວນຊົນທີ່ໄດ້ນຳສະເໜີຂ່າວ ໂດຍການຖ່າຍທອດສົດຜ່ານສື່ວິທະຍຸ, ໂທລະພາບ, ສື່ເອເລັກໂຕຣນິກ ເຊິ່ງໄດ້ສ້າງຄວາມສະດວກໃຫ້ສັງຄົມເຂົ້າເຖິງ ແລະ ຕິດຕາມການດຳເນີນກອງປະຊຸມໄດ້ທັນສະພາບການແທ້ຕົວຈິງ ແລະ ຕໍ່ເນື່ອງ. ກອງປະຊຸມຮຽກຮ້ອງມາຍັງຄະນະປະຈຳສະພາແຫ່ງຊາດ, ບັນດາກຳມາທິການ, ຄະນະເລຂາທິການສະພາແຫ່ງຊາດ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາແຫ່ງຊາດ, ລັດຖະບານ, ອົງການທີ່ກ່ຽວຂ້ອງ, ອົງການປົກຄອງທ້ອງຖິ່ນ ແລະ ທຸກພາກສ່ວນກ່ຽວຂ້ອງ ຈົ່ງໄດ້ຜັນຂະຫຍາຍມະຕິກອງປະຊຸມຄັ້ງນີ້ເຂົ້າໃນການປະຕິບັດວຽກງານໃນຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ໄດ້ຮັບໝາກຜົນສູງເທົ່າທີ່ຈະເປັນໄປໄດ້. ສຸດທ້າຍນີ້, ຂ້າພະເຈົ້າຕາງໜ້າກອງປະຊຸມສະພາແຫ່ງຊາດ ອວຍພອນໄຊປະເສີດມາຍັງສະຫາຍເລຂາທິການໃຫຍ່ປະທານປະເທດ, ຈົ່ງມີພະລານາໄມສົມບູນ, ມີຄວາມຜາສຸກໃນຊີວິດສ່ວນຕົວຄອບຄົວ, ມີຄວາມສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ໃນການຊີ້ນຳນຳພາປະເທດຊາດກ້າວຂຶ້ນຢ່າງໜັກແໜ້ນ. ອວຍພອນບັນດາທ່ານຜູ້ນຳຂັ້ນສູງພັກລັດ, ອະດີດຜູ້ນຳຂັ້ນສູງຂອງພັກລັດ, ສະມາຊິກສະພາແຫ່ງຊາດ, ຕະຫຼອດຮອດພະນັກງານ, ທະຫານ, ຕຳຫຼວດ, ປະຊາຊົນລາວບັນດາເຜົ່າໃນທົ່ວປະເທດ, ຈົ່ງມີແຕ່ຄວາມສຸກ, ຄວາມຈະເລີນໃນຄອບຄົວ ແລະ ມີຄວາມສຳເລັດໃໝ່ໃຫຍ່ຫຼວງກວ່າເກົ່າໃນໜ້າທີ່ວຽກງານຂອງຕົນ. ໃນໂອກາດສະງ່າລາສີນີ້, ຂ້າພະເຈົ້າຂໍ ປະກາດປິດກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນທາງການ ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ. ຢ່າລືມທ່ານຜູ້ຊົມ, ເພື່ອເປັນການໃຫ້ກຳລັງໃຈທາງຊ່ອງຈີນໄລແຊນແນວ ໄດ້ນຳສະເໜີຂ່າວໆທີ່ມີມູນຄວາມຈິງໃຫ້ກັບທ່ານຜູ້ຊົມ ແລະ ເພື່ອເປັນການໂປຣໂມດສະຖານທີ່ສຳຄັນຕ່າງໆຂອງປະເທດລາວ, ຢ່າລືມກົດຊຸບເປີແຕັງ ພ້ອມດ້ວຍຈຳນວນເງິນທີ່ທ່ານຕ້ອງການຢາກອຸດໜູນ ແລະ ກໍຢ່າລືມກົດຊັບສະໄຄຣບ໌ໃຫ້ຊ່ອງຂອງຈີນໄລແຊນແນວພ້ອມເດີ. ຂໍຂອບໃຈຫຼາຍເຈົ້າ.